ຢຸດເບິ່ງຄລິບວິດີໂອນີ້ກ່ອນ. ການຕັ້ງເປົ້າໝາຍປີ 2026 ທ່ານເຮັດແລ້ວຫຼືຍັງ? ການຕັ້ງເປົ້າໝາຍປີ 2026 ສຳລັບບຸກຄົນທີ່ລົ້ມເຫຼວ ບໍ່ແມ່ນຄົນທີ່ບໍ່ເກັ່ງ, ແຕ່ແມ່ນຄົນທີ່ຄິດແບບເດີມໆ ແລະ ກະທຳແບບເດີມໆນັ້ນເອງ. ໝາຍຄວາມວ່າແນວໃດ? ໝາຍຄວາມວ່າພໍຮອດເດືອນ 1 ປີ 2026 ທຸກໆຄົນແມ່ນມີເປົ້າໝາຍຄືກັນ ແລ້ວເລີ່ມລົງມືເຮັດຄືກັນ, ແຕ່ວ່າເວລາຜ່ານໄປ 1 ເດືອນຫາ 3 ເດືອນ ເປົ້າໝາຍຂອງແຕ່ລະຄົນຄ່ອຍໆຫຼຸດນ້ອຍຖອຍລົງ. ໝາຍຄວາມວ່າທຸກໆຄົນກັບຄືນມາໃຊ້ຊີວິດແບບເກົ່າໆເດີມໆ. ທ່ານເປັນແບບນີ້ຫຼືບໍ່? ສຳລັບ CEO ຜູ້ນຳ ແລະ ບຸກຄົນທີ່ປະສົບຜົນສຳເລັດແລ້ວ, ການຕັ້ງເປົ້າໝາຍປີ 2026 ບໍ່ແມ່ນການຫາເງິນໃຫ້ໄດ້ຫຼາຍພຽງແຕ່ຢ່າງດຽວ, ແຕ່ມັນຄືການຄົ້ນຫາແກ່ນແທ້ຂອງຊີວິດຂອງທ່ານນັ້ນແມ່ນຫຍັງ? ຄຸນຄ່າການດຳລົງຊີວິດຂອງທ່ານທີ່ແທ້ຈິງນັ້ນແມ່ນຫຍັງ? ບາງຄົນອາດຈະແມ່ນສຸຂະພາບສູງສຸດຂອງຊີວິດ, ບາງຄົນອາດຈະແມ່ນການໄດ້ໄປທ່ອງທ່ຽວສຳຜັດກັບທຳມະຊາດ, ບາງຄົນອາດຈະແມ່ນການໄດ້ຢູ່ກັບຄົນຮັກ, ບາງຄົນອາດຈະແມ່ນການໄດ້ຢູ່ກັບຄົນທີ່ສຳຄັນທີ່ສຸດ, ບາງຄົນອາດຈະແມ່ນຄວາມສະຫງົບສຸກທາງຈິດໃຈສູງສຸດຂອງຊີວິດ, ຫຼືວ່າບາງຄົນອາດຈະແມ່ນການໄລ່ລ່າຫາຕຳແໜ່ງອຳນາດບາລະມີ. ທຸກໆຄົນແມ່ນມີແກ່ນແທ້ຂອງຊີວິດທີ່ແຕກຕ່າງກັນໄປນັ້ນເອງ. ການຕັ້ງເປົ້າໝາຍທີ່ດີທີ່ສຸດ ມັນບໍ່ແມ່ນການຂຽນເປົ້າໝາຍລົງໃນໜ້າເຈ້ຍ ແລ້ວທ່ອງຈຳທຸກໆເຊົ້າ. ມັນຄືການຍົກລະດັບພະລັງງານຂອງຕົນເອງໃຫ້ຄູ່ຄວນກັບເປົ້າໝາຍນັ້ນ. ເວລາໃດທີ່ພະລັງງານຂອງທ່ານຍິ່ງໃຫຍ່, ຄວາມສາມາດຂອງທ່ານກໍຈະຍິ່ງໃຫຍ່, ສັກກະຍະພາບຂອງທ່ານກໍຈະຍິ່ງໃຫຍ່, ແລ້ວທ່ານຈະຄູ່ຄວນກັບເປົ້າໝາຍ ແລະ ສາມາດພິຊິດເປົ້າໝາຍໄດ້ຢ່າງແນ່ນອນ. ການຕັ້ງເປົ້າໝາຍທີ່ດີທີ່ສຸດ ມັນຄືການເຮັດມື້ລະໜ້ອຍ, ເຮັດທຸກໆມື້, ເຮັດຢ່າງສະໝ່ຳສະເໝີ ແລະ ເຮັດຢ່າງບໍ່ຢຸດຢັ້ງນັ້ນເອງ. ນັ້ນກໍຄືລະບຽບວິໄນ ແລະ ຄວາມສະໝ່ຳສະເໝີຂັ້ນສູງສຸດ. ຄູເຊັງເປັນກຳລັງໃຈໃຫ້ທຸກໆທ່ານພິຊິດເປົ້າໝາຍປີ 2026 ໃຫ້ໄດ້ສະເໝີ. ຂໍຂອບໃຈ.